ຈັ່ງບໍ່ຮ້ອນເກີນໄປ ຄືອ້າຍນັ້ນເພິ່ນເວົ້າຫັ້ນແຫຼະ. ໂອ້ ພີ່ນ້ອງເອີຍ ປາດໂທ້ ກ້ຽງເອີດເຕີດບາດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ໃຫ້ຊ່ວງໃຫ້ເຊົາເດີເນາະ ຕູ້ພໍ່ກໍໄດ້. ເຮັດຈັ່ງໃດຊັ້ນພີ່ນ້ອງເນາະ ມ້າງແລ້ວ ເພິ່ນໄດ້ມ້າງຖິ້ມເດີ ເຮືອນຕົ້ນໄມ້ເພິ່ນກໍໄດ້. ແມ່ນເອີດເຕີດບາດນີ້ ເຫຼືອຫຍັງເນາະ ເຫຼືອແຕ່ບັນໄດຂຶ້ນ ສາດເສື່ອສະໝອນມຸ້ງ ແລ້ວກະມ້າງມາເບິດເລີຍເນາະ. ນີ້ ເພິ່ນກໍເກັບໄວ້ເປັນແຕ່ຊາກໄມ້ຊື່ໆ ບາດນີ້ພີ່ນ້ອງເອີຍ. ເນາະ ຊາວບ້ານເພິ່ນທັກເພິ່ນທ້ວງຫຼາຍ ພີ່ນ້ອງເອີຍ ວ່າເປັນເພາະໂຕນີ້ແລ້ວວ່າຊັ້ນ ພີ່ນ້ອງເອີຍເນາະ ພໍ່ຈັ່ງບໍ່ສະບົງສະບາຍເນາະ. ບົກ ພີ່ນ້ອງເອີຍເນາະ ບໍ່ຢູ່ ນ້ຳກະໄດ ຜຸຮົ່ວອອກເບິດເລີຍເນາະ ພີ່ນ້ອງເນາະ. ເຫັນຄູນ້ຳ ເຫັນຂີ້ດິນໂຜ່ຂຶ້ນມາແລ້ວບາດທີນີ້ ທາງໜອງຊະ ບ່າວຈັນກະ ໂອ້ ເຮົາກະຊິບໍ່ຮອດເດືອນ 4 ເດືອນ 5 ແລ້ວມັ້ງ ແບບນີ້ພີ່ນ້ອງເອີຍເນາະ. ຕາຍຄັກພີ່ນ້ອງເອີຍ ແລ້ວກັນບາດນີ້ເນາະ. ເຮັດຈັ່ງໃດລະ ຕົ້ນໄມ້ຕົ້ນຕອກມັນຊິເປັນຕາໄດ້ກິນໝາກຢູ່ບໍ່ນໍ ບາດນີ້ພີ່ນ້ອງເອີຍ. ເພາະວ່າມັນລົງບໍ່ເລິກເນາະ ພີ່ນ້ອງເນາະ. ເພາະວ່າມັນເປັນດິນ ກໍເປັນດິນດານອີກ ທີນີ້ມັນກໍເລີຍບໍ່ຢູ່ ນ້ຳໃນກໍໄດ້ ພີ່ນ້ອງເອີຍເນາະ. ຕົ້ນໄມ້ຕົ້ນຕອກກໍກຳລັງພິກເປັນດອກໃໝ່ເນາະ ກຳລັງຂຽວ ພີ່ນ້ອງເອີຍເນາະ. ນີ້ ຫົວສັງຄົງສັງໄຄກໍງາມ ໝາກຫຸ່ງໝາກຮວາຍກໍກຳລັງ ພີ່ນ້ອງເອີຍເນາະ. ໝາກຕົ້ນໝາກມ່ວງໝາກມັນ ເນາະ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງ ມື້ນີ້ ພໍ້ກັນມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ ພີ່ນ້ອງເນາະ. ຕັດພາບບັນຍາກາດລົງມາຢ້ຽມເບິ່ງຕົ້ນໄມ້ຕົ້ນຕອກພີ່ນ້ອງເອີຍ. ມື້ນີ້ລົມເນາະ ວ່າຊິບິນໂດຣນໃຫ້ພີ່ໃຫ້ນ້ອງເບິ່ງບໍ່ໄດ້ພີ່ນ້ອງເອີຍ ເຊື່ອມຕໍ່ບໍ່ໄດ້ມື້ນີ້ ຂັດຂ້ອງດ້ານເຕັກນິກອີກແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ໂອ້ ບໍ່ໄດ້ຮຽນລະບົບໄອທີມານີ້ຍາກຂະໜາດພີ່ນ້ອງເອີຍເນາະ. ອ້າຍ ຈັ່ງໃດ ຕົ້ນໝາກມ່ວງໝາກມັນ ຮະ ໂອ້ ພີ່ນ້ອງເອີຍ ໂຕທາງອັນເຮືອນຕົ້ນໄມ້ພໍ່ແຂກເພິ່ນໄດ້ມ້າງລົງມາແລ້ວອັນນີ້ເນາະ. ໂອ້ ເພິ່ນມ້າງອັນວ່າເຮືອນລາວລຽບຮ້ອຍພີ່ນ້ອງເອີຍ. ແປນເອີດເຕີດ ເພິ່ນມ້າງແຕ່ເຫິງບໍ່ໄດ້ລູກນີ້. ເພິ່ນມ້າງວັນທິດວັນເສົາ. ທາງແມ່ຕຸ້ຍເພິ່ນບອກວ່າ ເຮືອນພໍ່ແຂກນີ້ມີຄົນທັກຫຼາຍວ່າຊັ້ນພີ່ນ້ອງເອີຍ ທັກມາວ່າອາການຂອງພໍ່ທີ່ລາວປ່ວຍນີ້ເປັນຍ້ອນເຮືອນຫຼັງນີ້ເນາະ ເປັນຍ້ອນເຮືອນຕົ້ນໄມ້ນີ້ວ່າຊັ້ນພີ່ນ້ອງເອີຍເນາະ. ມັນເປັນຄ້າຍໆເຮັດສຸສານໃຫ້ຜີວ່າຊັ້ນພີ່ນ້ອງເອີຍເນາະ ກໍເລີຍເຮັດໃຫ້ລາວລົ້ມປ່ວຍ ບໍ່ສະບາຍວ່າຊັ້ນເນາະ ກໍເລີຍໃຫ້ມ້າງ. ທີນີ້ແມ່ໄດ້ຟັງຄູ່ຄົນຊາວບ້ານພີ່ນ້ອງເພິ່ນເວົ້າ ແລ້ວກໍເຮັດ ບາດນີ້ພີ່ນ້ອງເອີຍ ມາເຮັດຕາມເນາະ ເພື່ອຄວາມສະບາຍໃຈວ່າຊັ້ນຊະເນາະ. ຮຽບຮ້ອຍພີ່ນ້ອງເອີຍ ບໍ່ເຫັນຈ້ອຍ ບາດນີ້ມີແຕ່ເສດໄມ້ເນາະ ໝຸ່ນອຸ້ຍຕຸ້ຍ ເພິ່ນເຮັດ ປາດໂທ້ ຮຽບຮ້ອຍ ໝຸ່ນເອີດເຕີດ ເຫຼືອແຕ່ຕົ້ນໄມ້ເຄາະເລາະ ບາດນີ້ພີ່ນ້ອງເອີຍເນາະ. ພີ້ ຕົ້ນໝາກພົງໝາກພ້າວກະກຳລັງ ພີ່ນ້ອງເອີຍ ກຳລັງງາມເນາະ ກຳລັງ ນີ້ ໄດ້ແຕ່ອາທິດໜຶ່ງຊິມາຫົດເທື່ອໜຶ່ງແຫຼະ ບາດນີ້ພີ່ນ້ອງເອີຍເນາະ. ນີ້ ກຳລັງເອົາຝຸ່ນຄອກໃສ່ນີ້ ຫຼາຍຄູ່ຫຼາຍຄົນເພິ່ນກໍວ່າຢ້ານມັນຕິດເຊື້ອເນາະ ຢ້ານມັນວ່າປວກກິນວ່າຊັ້ນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຈັ່ງວ່າກັນພີ່ນ້ອງເອີຍ ເອົາຝຸ່ນໃສ່ກ່ອນ ມັນບໍ່ງາມເນາະ ບໍ່ໄດ້ເອົາປຸຍ ເພາະວ່າຍັງບໍ່ທັນໄດ້ໃສ່ປຸງໃສ່ປຸຍເດ້ພີ່ນ້ອງເອີຍ. ຕົ້ນໝາກມ່ວງໝາກມັນແຕ່ລະຕົ້ນກໍໄດ້ເນາະ ມີແຕ່ເອົາຝຸ່ນມາໃສ່ຊື່ໆນີ້. ໂອ້ໂທ້ ເພິ່ນເອົາຝຸ່ນຄອກໃສ່ເດີພີ່ນ້ອງເດີເນາະ. ຈັກຊິຖືກສູດບໍ່ຖືກລະ ລອງເບິ່ງ. ນີ້ຕົ້ນໝາກຊົມພູ. ເອົາ ຊິປະມານນັ້ນພີ່ນ້ອງເອີຍເນາະ. ປູປາກະພໍໄດ້ກິນພີ່ນ້ອງເອີຍ ໃຫຍ່ຢູ່ເນາະ ແຕ່ວ່າມັນ ເຮົາລ້ຽງດ້ວຍຫົວອາຫານມັນຢາກຄາວ ພີ່ນ້ອງເອີຍເນາະ. ນີ້ນ້ຳ ໂອ້ຍ ບໍ່ໄດ້ຊ້ຳພີ່ນ້ອງ ເປັນແບບຊີ້ນີ້ແຫຼະພີ່ນ້ອງເອີຍເນາະ. ນ້ຳບໍ່ກຸ້ມດອກ ເດືອນ 4 ເດືອນ 5 ນີ້. ເຮີ້ຍ ຊິໄດ້ໜອງນ້ຳກຸ້ມປົງກຸ້ມປີນຳໝູ່ກະບໍ່ໄດ້ພີ່ນ້ອງເອີຍເນາະ. ພໍໄດ້ແຕ່ສ່ຳນີ້ບໍ່ເນາະ ວາດສະໜານີ້ພີ່ນ້ອງເອີຍ. ອ່ະ ມາເບິ່ງສວນບາດນີ້ພີ່ນ້ອງເອີຍ ມາເບິ່ງທາງພີ້ກ່ອນເນາະ. ໂຕ ໂຕນີ້ອັນວ່າຈັນເອົາອັນນີ້ໃສ່ກັບພລິກໃບໄມ້ຂຶ້ນມາແລ້ວບາດນີ້ພີ່ນ້ອງເອີຍເນາະ. ຕົ້ນໝາກທຸລຽນ ມັນຊິໄດ້ກິນຍ້ອນຢູ່ບໍ່ເນາະພີ່ນ້ອງເນາະ. ດຽວຊິເອົາອັນຜ້າດຳມາຫອບໄວ້ພີ່ນ້ອງເອີຍ ມັນຈັ່ງອັນນັ້ນເນາະ ຈັ່ງບໍ່ຮ້ອນເກີນໄປ ຄືອ້າຍນັ້ນເພິ່ນເວົ້າຫັ້ນແຫຼະ. ໂອ້ ພີ່ນ້ອງເອີຍ ປາດໂທ້ ກ້ຽງເອີດເຕີດບາດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ໃຫ້ຊ່ວງໃຫ້ເຊົາເດີເນາະ ຕູ້ພໍ່ກໍໄດ້ ເຮັດຈັ່ງໃດຊັ້ນພີ່ນ້ອງເນາະ. ມ້າງແລ້ວ ເພິ່ນໄດ້ມ້າງຖິ້ມແລ້ວເດີ ເຮືອນຕົ້ນໄມ້ເພິ່ນກໍໄດ້ ແມ່ນເອີດເຕີດບາດນີ້ ເຫຼືອຫຍັງເນາະ. ເຫຼືອແຕ່ບັນໄດຂຶ້ນ ສາມເທື່ອສະໝອນຮຸ່ງ ແລ້ວກໍມ້າງອອກມາເບິດເລີຍນະ. ນີ້ ເພິ່ນກໍເກັບໄວ້ເປັນແຕ່ຊາກໄມ້ຊື່ໆ ບາດນີ້ພີ່ນ້ອງເອີຍ. ເນາະ ຊາວບ້ານເພິ່ນທັກເພິ່ນທ້ວງຫຼາຍພີ່ນ້ອງເອີຍ ວ່າເປັນເພາະໂຕນີ້ແລ້ວວ່າຊັ້ນພີ່ນ້ອງເອີຍເນາະ ພໍ່ຈັ່ງບໍ່ສະບົງສະບາຍເນາະ. ຄັບ ຈັກຊິວ່າແນວໃດພີ່ນ້ອງເອີຍເນາະ ເບິດຄວາມສີສົດສີສວຍແລ້ວແຫຼະ ຕັ້ງຕູ້ພໍ່ກໍໄດ້. ມີແຕ່ເບິ່ງໄປຕາມອາການເນາະ ແລ້ວກໍລໍວັນທີ່ຈະຫຼຸດພົ້ນອອກມາ ພີ່ນ້ອງເອີຍ. ຈັກຊິວິ່ງຊິແລ່ນຊິເຕັ້ນຫາຜູ້ໃດເນາະ ເພາະວ່າລາວເຮັດເອງລາວ ເລື່ອງໂຕນີ້ກໍໄດ້. ກຳຂອງໃຜຂອງມັນຫັ້ນແຫຼະວ່າຊັ້ນ ລູກໆກໍຊ່ອຍທຳທີ່ຊ່ອຍໄດ້ນີ້ແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ໂອ້ຍ ອັນແນວເຮົາເຮັດຜິດກົດໝາຍ ເພິ່ນກໍຕ້ອງເອົາເຂົ້າ ເປັນເລື່ອງທຳມະດາ ຈັກຊິເຮັດຈັ່ງໃດເນາະ. ມີແຕ່ພາວະນາເນາະ ໃຫ້ທາງຕູ້ພໍ່ເພິ່ນຫຼຸດພົ້ນອອກມາໄວໆເນາະ ພວກລູກຍັງຄອງຄອຍຖ້າຢູ່ ພີ່ນ້ອງເອີຍເນາະ ລູກເຕົ້າລູກຫຼານເນາະ ໄຮ່ນາຕາກ້າ ຮົ້ວສວນນີ້ແຫຼະພີ່ນ້ອງ ງົວຄວາຍເນາະ ຍັງລໍຖ້າພໍ່ກັບມາເບິ່ງມາແຍງຢູ່ເດີເນາະ ພີ່ນ້ອງເນາະ. ຖືວ່າພໍ່ຈາກໄປໃນຄັ້ງນີ້ນີ້ ຖືວ່າງຽບເຫງົາ ພວກເຮົາກໍໄດ້. ຕົ້ນຕານກໍຫ່ຽວຂຶ້ນ ຫ່ຽວຂຶ້ນ ພີ່ນ້ອງເອີຍ ສູງຂຶ້ນ ສູງຂຶ້ນແຕ່ລະປີເນາະ. ຕົ້ນຕານນີ້ ຕັ້ງແຕ່ເນາະ ອັນບ່າວຈັນຍັງນ້ອຍ ພີ່ນ້ອງເອີຍ ບ່າວຈັນຮູ້ສຶກວ່າບ່າວຈັນຮູ້ຈັກຄວາມນີ້ ຕົ້ນຕານນີ້ ໂຕນີ້ນີ້ ຊິປະມານຍື້ເຖິງໃບມັນ ພີ່ນ້ອງເອີຍເນາະ. ນີ້ຕົ້ນໂຕແລກນີ້ ຕ່ຳໆ ພາກັນຍື້ຕັດໃບມັນຢູ່ນະ ຊ່ວງນະເນາະ. ບັດນີ້ກໍ ໂທ້ ເນາະ ສູງສະຫງ່າ ໂທ້ ຕົ້ນໝາກລຳໄຍປີນີ້ເພິ່ນກະຮ່ອນເບິດເລີຍ ພີ່ນ້ອງເອີຍ. ອັນນີ້ເປັນໄມ້ ເປັນກະເບື້ອງທີ່ມ້າງລົງມາຈາກເຮືອນບ່າວຈັນເນາະ. ໄປປະຕົງປະຕູນີ້ແມ່ນໝົດເລີຍ ຍັງດີໆທັງນັ້ນເລີຍເດ້ພີ່ນ້ອງ ມ້າງລົງມາແຕ່ພຸ້ນ. ນີ້ ບົງກົງບົງກົບ ນີ້ ງົວປູຄວາຍກ່ອນປານ ພີ່ນ້ອງເອີຍເນາະ. ອັນນັ້ນເປັນຕົ້ນໄຜ່ບ້ານ ບ້ານເຮົາເອີ້ນ ພີ່ນ້ອງ ທາງຝັ່ງໄທຈັກຊິເພິ່ນຊິເອີ້ນຫຍັງອັນນີ້ເນາະ. ເປັນຄອກໄກ່ ຕູ້ພໍ່ເພິ່ນຢູ່ຂ້າງໃນ. ວ້າ ກາດ ເລາະ ພາພີ່ພານ້ອງເລາະເບິ່ງທົ່ງໄຮ່ທົ່ງນາເດີ. ບໍ່ມີຫຍັງຄລິບນີ້ພີ່ນ້ອງເອີຍເນາະ. ມັນບໍ່ໄດ້ໄປທາງໃດເລີຍມື້ນີ້ເນາະ ບໍ່ມີສາລະຫຍັງແລ້ວເນາະ ຖ່າຍເບິ່ງຖ່າຍຊົມໄປຊື່ໆ. ງົວຄວາຍເນາະ ອາກາດດີໆເດີພີ່ນ້ອງເອີຍເນາະ. ລົງໄຮ່ລົງນາ ພາມາເລາະຫຼິ້ນເນາະ. ໄມ້ໄຜ່ບ້ານນີ້ເກີດມານີ້ເຫັນເລີຍພີ່ນ້ອງ ໄມ້ໄຜ່ບ້ານນີ້ເນາະ ເກີດມານີ້ກໍບັກໃຫຍ່ສ່ຳນີ້ເລີຍ. ຕົ້ນມ່ວງຄືກັນ ຕົ້ນມ່ວງກໍເກີດມານີ້ເຫັນເລີຍເນາະ. ໂອ້ຍ ນີ້ແຫຼະພີ່ນ້ອງເອີຍເນາະ ດິນໄຮ່ດິນນາກໍມີທັງໄຮ່ທັງນານີ້ແຫຼ້ວ ມີຫຍັງ ງົວຄວາຍກໍມີນຳບໍ່ກີ່ໂຕເນາະ. ມາຍາມນີ້ກໍແຕກຕ່າງບໍ່ພີ່ນ້ອງເອີຍເນາະ ໃບຕອງເຟືອງຫ່າວຄວກໆ ພີ່ນ້ອງເອີຍ ຍາມນີ້ ລົມໜາວເຢັນເນາະ ອາກາດດີໆ ສູບເຕັມປອດພີ່ນ້ອງເອີຍເນາະ. ບໍ່ຕ້ອງອີ່ຫຍັງມາກມາຍ ບ້ານເຮົາເນາະ ກໍສ່ຳບ້ານເຮົານີ້ແຫຼະພີ່ນ້ອງເອີຍ. ຈັ່ງໃດ ຢູ່ນຳໄຮ່ນຳນາ ຍາມນາກໍເຮັດນາເນາະ ມີເຂົ້າແລ້ວກໍກິນພີ່ນ້ອງເອີຍ. ບໍ່ໄດ້ຊື້ເຂົ້າຊື້ນ້ຳດອກເນາະ ເຂົ້ານ້ຳນີ້ ຖືວ່ານີ້ເປັນມູນຂອງແມ່ເນາະ ມູນຂອງແມ່ທີ່ເພິ່ນໄດ້ຮັບຈາກພໍ່ແມ່ເພິ່ນອີກທອດໜຶ່ງ ເພາະວ່າແມ່ນີ້ເປັນຜູ້ຍິງຜູ້ດຽວ ແລ້ວກະຢູ່ເຮືອນເນາະ ລ້ຽງພໍ່ລ້ຽງແມ່ ກະໄດ້ມູນແມ່ອັນນີ້ນະ ພີ່ນ້ອງເອີຍເນາະ ມູນພໍ່ມູນແມ່ຊື່ໆ ແຕ່ວ່າບໍ່ໄດ້ໄດ້ນຳອັນມູນທາງອື່ນເດ້ ພີ່ນ້ອງເອີຍເນາະ. ຕາມຕູ້ແມ່ບອກມານີ້ ຄວາມຈິງແລ້ວນີ້ ພູດຂອງພໍ່ຕູ້ແມ່ຕູ້ນີ້ ຢູ່ທາງພຸ້ນ ພີ່ນ້ອງເອີຍ ຢູ່ໂຄກພຸ້ນເນາະ ແລະເພິ່ນປັນລູກໆເບິດເນາະ ຫົກເຈັດຄົນຢູ່ທາງນັ້ນນະ. ແຕ່ວ່າຕູ້ແມ່ນີ້ເພິ່ນເອົາແຕ່ທົ່ງດຽວນີ້ເນາະ ເພາະວ່າລາວນັ້ນກະເຫັນວ່າມັນນີ້ນະ ມັນກະກວ້າງແລ້ວວ່າຊັ້ນຊະ. ແຕ່ຄວາມຈິງນັ້ນ ອັນນີ້ນັ້ນເປັນພູດພໍ່ພູດແມ່ ຜູ້ໃດລ້ຽງພໍ່ລ້ຽງແມ່ຈະໄດ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າລາວກະໄດ້ແຕ່ພູດດຽວເນາະ ພູດຕົວອື່ນນະມັນເປັນບໍ່ໄດ້ ພີ່ນ້ອງເອີຍ ກະບໍ່ເປັນຫຍັງ ລາວວ່າເນາະ. ໂທ້ ອຶບ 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 ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ຄລິບນີ້ເບິ່ງຊົມເນາະ ເບິ່ງໜ້ອຍເບິ່ງຫຼາຍກະຂອບອົກຂອບໃຈຫຼາຍໆ ທີ່ເຂົ້າມາຕິດຕາມເບິ່ງຊົມເນາະ ມາເບິ່ງບໍລິເວນເຮືອນຊານບ້ານຊ່ອງ ພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍແຫຼະນະ ຄລິບນີ້ກະທັກທາຍສະບາຍດີພໍ່ແມ່ພີ່ນ້ອງສ່ຳນີ້ແຫຼະ ພີ່ນ້ອງເອີຍ. ລູກໄປເມືອບໍ່? ໄປ ພາກັນເມືອໄປບັດນີ້ໄປ ເອີ ໄປ ໄປ. ໂອ້ ເພິ່ນມ້າງອັນເຮືອນນ້ອຍແຕ່ເຫິງບໍ່ໄດ້ເຮີ້ຍນີ້. ເອີ ເອີ ຍັງບໍ່ໄດ້ບອກລາວຊ້ຳເດ້ນີ້. ລາວບອກວ່າໃຫ້ຮັກສາໄວ້ເດີ ລາວວ່າ ກໍລັກມ້າງຂອງລາວຊື່ໄດ໋ນີ້. ມ້າງແລ້ວແຫຼະ ຢ້ານວ່າເພິ່ນວ່າມັນບໍ່ດີ. ມ້າງມາເຮັດເອົາໃໝ່ພຸ້ນແຫຼະ ແມ່ນອອກມາກວ່າ. ໄປ ບາດນີ້ພີ່ນ້ອງ ພາລູກສາວລົງມາຫຼິ້ນນຳແມ່ຕຸ້ຍເພິ່ນເນາະ. ມາຫຼິ້ນນຳນ້ອງວິນບໍ່? ບອກນ້ອງເພິ່ນໄດ້ບໍ່ ເມືອປະລະບໍ່? ເຈົ້າ ເຈົ້າ. ໄດ້ຫຍັງເມືອມື້ນີ້ ໄດ້ຫຍັງ ເພິ່ນເອົາຫຍັງໃຫ້ນີ້? ນີ້ ມີປາກຄືມຸມແທ້ນີ້ ກິນຫຍັງ? ລູກໄປກິນຫຍັງມາ? ກິນນົມ. ໂອ້ຍ ຕາຍພີ່ນ້ອງເອີຍ ອັນນີ້ເນາະ ເພິ່ນນ້ອຍພີ່ນ້ອງເອີຍ ນີ້ເຮືອນນ້ອຍບໍ່ເຫັນແລ້ວບາດນີ້ ເຮືອນພໍ່ແຂກບໍ່ເຫັນຊ້ຳລູກເອີຍ. ເຮືອນພໍ່ແຂກເຈົ້າຍ່າງບໍ່ໄດ້. ບໍ່ໄດ້ໄປຢ້ຽມລາວຊ້ຳເນາະ ມື້ໜ້າຈັ່ງໄປເບິ່ງເພິ່ນໃໝ່ເນາະລູກເນາະ. ໄປເນາະ ພາກັນກັບບາດນີ້. ນັ່ງດີລູກ ນັ່ງດີ ໄປ ເມືອໄປ ກຳພຸ້ນ ກຳໂຕ ກຳນີ້ລູກ ກຳນີ້ ກຳເຂົ້າມາ ກຳເຂົ້າມາ. ບໍ່ ກຳອີກ ນີ້ ຊີ້ ກຳໄວ້ເດີ ກຳໄວ້ເດີ ໜຶ່ງ ສອງ ກຳໄວ້ ເຮີ້ຍ ກຳ ເຮີ້ຍ ແມ່ນບໍ່ນີ້ ຊີ້ ກຳໄວ້ ກຳໄວ້ແຮງໆ ໜຶ່ງ ສອງ ປະບາດນີ້ ຄ່ອຍເມືອ ຄ່ອຍເມືອ ຄ່ອຍເມືອ. ບາຍບາຍ ເມືອປະກ່ອນ ຂັບລົດກ່ອນເດີ. ກຳມັນບໍ່ກຳລູກ ມັນຊິນັ້ນແຫຼະ ສູງ ເບິ່ງກ່ອນ ໃຫ້ກ່ອນເດີ ຈົບກ່ອນເດີ ໄປເນາະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ເຈີກັນໃໝ່ເດີ ຄລິບໜ້າ ຄລິບນີ້ສະບາຍດີ ສະບາຍດີແນ່ ສະບາຍດີປ້າລຸງຢູ່. ເຮີ້ຍ ເວົ້າດີກວ່າໃສ່ກ້ອງນີ້. ເວລາສະບາຍດີຕ້ອງແນມກ້ອງໄວ້ລູກເດີ. ໄປເນາະ ພົບເຈີກັນອີກຄລິບໜ້າແລ້ວກັນ. ນີ້ເມືອກ່ອນ ສະບາຍດີເດີ.